ໂອເຄ ພໍ່ແມ່ພີ່ນ້ອງເນາະ ເປີດພາບມາ ນີ້ ບໍ່ຮູ້ວ່າ FC ຄຸ້ນຫຼືບໍ່ຄຸ້ນ ພີ່ນ້ອງເອີຍນະ ຢູ່ທີ່ບ້ານໜອງເດີມ ພີ່ນ້ອງເອີຍ ມາແວ່ແລ້ວກະຢາກເຂົ້າ ພີ່ນ້ອງ ອີຫຍັງ ຢາກເຂົ້າ ພີ່ນ້ອງ ກໍເລີຍແວ່ມາຫານ້ອງເດີມ ພີ່ນ້ອງເອີຍ ມາກິນເຂົ້າວ່າຊັ້ນຊະ ແຕ່ວ່ານ້ອງເດີມກໍບໍ່ຮູ້ວ່າກິນເຂົ້າຫຼືບໍ່ ບໍ່ທັນຖາມ ປະມານນີ້ ພີ່ນ້ອງນະ ມາລົບກວນເປັນພາລະ ພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ເຈີກັນ ເບົາເຈັບລາວໃຕ້ ພີ່ນ້ອງເນາະ ເບົາເຈັບ Channel ກະເດັ່ນແລ້ວ ຕິດແດງ ມື້ວານລົງຄລິບບ່າວຕູນ ພີ່ນ້ອງເອີຍ ໄປມອບເງິນໃຫ້ບ່າວຕູນ ບໍ່ຮູ້ວ່າເປັນຍ້ອນຫຍັງ ແຕ່ວ່າຕິດແດງ ພໍດີມີບ່ອນມັນເຕືອນຫັ້ນນະ ນາທີທີ 28 ປາຍຫັ້ນແຫຼະ ບ່າວເຈັບກໍເຄຍໆໄປເບິ່ງ ແລ້ວກໍຕັດອອກ ແລ້ວກໍລົບຄລິບນັ້ນ ແລ້ວກໍລົງໃໝ່ ຕິດແດງຄືເກົ່າ ພໍດີ YouTube ກໍເລີຍບໍ່ອະນຸຍາດໃຫ້ລົງຕໍ່ ພີ່ນ້ອງເນາະ ປະມານຢູ່ທິດໜຶ່ງ ພີ່ນ້ອງເນາະ ເຮົາກໍເລີຍລົງຊ່ອງນ້ອຍເອົາ ຄືມື້ນີ້ໄດ້ໄປຫາແມ່ເຖົ້າ ຍອດວິວກະບໍ່ຮອດ 100 ພີ່ນ້ອງ ເພາະວ່າເປັນຊ່ອງນ້ອຍ ພີ່ນ້ອງເອີຍ ແຕ່ວ່າກະເຮັດແນວໃດບໍ່ໄດ້ ພີ່ນ້ອງເອີຍ ມັນຕ້ອງລໍ ກໍເລີຍລົງຊ່ອງນ້ອຍ ປະມານນີ້ ແລ້ວກໍມາກິນເຂົ້າກິນນ້ຳ ນີ້ ສະບາຍດີເດີ ສະບາຍດີເດີ ນີ້ ສະບາຍດີເດີ ອ້າວ ເຈັບ ບູດ ອ້າຍ ອ້າຍ ເສັດບາດນີ້ ເສັດບາດນີ້ ອ້າຍ ເອີ້ນອ້າຍກໍໄດ້ ອ້າຍເຈັບ ແລ້ວກໍອ້າຍ ໂດຍ ສະບາຍດີເດີອ້າຍ ອ້າຍດັອກເຕີ ສະບາຍດີເດີ ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ FC ເບິດສູ່ຜູ້ສູ່ຄົນເດີ ສະບາຍດີ ຕໍ່ ລົບກວນບໍ່? ບໍ່ ລົບກວນ ຈັກຫິວເຂົ້າ ຄວາມຈິງຈຸອ້າຍນີ້ຫິວເຂົ້າ ບໍ່ໄດ້ກິນເຂົ້າເບິດມື້ ແຕ່ວ່າໄປແວ່ເຮືອນນ້ອງນ້ຳຫວານ ບໍ່ແມ່ນ ນ້ອງຫວານໃຈ ພໍດີນ້ອງກໍເອົາເຂົ້າໃຫ້ກິນ ແຕ່ວ່າເຮົາກິນໜ້ອຍດຽວ ພີ່ນ້ອງ ເພາະເຮົາຢາກແວ່ທາງນີ້ ມາກິນຢູ່ນີ້ ມາເປັນພາລະຢູ່ນີ້ດີກວ່າ ພີ່ນ້ອງ ຈັດໃຫ້ອ້າຍແດ່ ໂດຍ ຈັດໃຫ້ແດ່ ຍັງບໍ່ເຂົ້າ ນ້ອງເດັ່ນກິນແລ້ວບໍ່? ກຳລັງແລ້ວ ກິນເຂົ້າ ໂອ້ໂທ້ ນະ ເປີດສານ ສະບາຍເລີຍ ນີ້ ມີນ້ຳ ບໍ່ຕ້ອງອອກໄປໃສ ນີ້ ລ້າງນ້ຳຢູ່ນີ້ ໜ້າຈະມີຢູ່ບ່ອນລະບາຍນ້ຳ ນີ້ ສະບາຍບາດນີ້ ໂອ້ ຍັງມີເດ້ ຍັງບໍ່ແລ້ວຕອນນັ້ນ ນີ້ ເຮືອນໃໝ່ ເຮືອນເກົ່າກະຢ່າ ແຖວບ້ານນອກເຮົາມັນຕ້ອງມີ ເພາະວ່າມັນເປັນແນວ ພີ່ນ້ອງ ແນວສາລີ ໂອ້ ບ່ອນປະອາວຸດ ເຕັສກໍ ໂທ້ ຄັກຫຼາຍເດ້ ຈັດການ ເປັນພາລະ ພາລະອີກແລ້ວ ພີ່ນ້ອງເອີຍ ດີແລ້ວບ່າວຕູນບໍ່ມາ ບ່າວຕູນມານີ້ຄົບເລີຍ ແບບພາລະອີ່ຫຼີ ບ່າວຕູນກໍບໍ່ເຈັບ ພີ່ນ້ອງ ບ່າວຝົນກໍບໍ່ໄດ້ມາ ເສັດແລ້ວ ພີ່ນ້ອງ ບໍ່ທັນວຽກງານນີ້ແຫຼະ ພີ່ນ້ອງ ແຕ່ເຮົາກໍບໍ່ໄດ້ຖາມຕໍ່ວ່າມີວຽກອີ່ຫຍັງ. ພໍດີບ່າວເຈັບກໍແຄປຮູບໃຫ້ເບິ່ງໃນກຸ່ມ ໃຫ້ທາງທີມງານເພິ່ນຊ່ອຍເຫຼືອ ແລະ ໃຫ້ແຈ້ງ FC ວ່າເຮົາລົງຄລິບບໍ່ໄດ້ ມີແຕ່ແນະນຳໄປເບິ່ງຊ່ອງນ້ອຍເອົາ. ໄປໃສມື້ນີ້ນ້ອງເດີມ? ບໍ່ໄດ້ໄປໃສ. ບໍ່ໄດ້ໄປໃສບໍ່? ບໍ່. ຄັນເຮັດວຽກນຳບໍ່ເຫັນໄດ໋ ຢູ່ນີ້ພີ່ນ້ອງ ພຸ້ນແຫຼະ ທຸ່ງຫວາຍ ມາ ກິນ ກິນນຳກັນໄດ໋ ມາ ເດີມ ຄະລຳໃດ໋ ຄັນບໍ່ກິນນຳກັນເດ້ ອີ່ມແລ້ວ ກິນເປັນເພື່ອນ ກິນເປັນໝູ່ ລ້າງມືກ່ອນ ໂດຍໆ ໂອ້ ຄິດວ່າຊິໄປຫ້ອງນ້ຳ ບໍ່ແມ່ນເນາະ ເຄີຍເຫັນບໍ່ນ້ອງເດີມ? ເຄີຍເຫັນໃນຄລິບ ເຄີຍເຫັນໃນຄລິບ ໃນຄລິບກັບໂຕຈິງ ອັນໃດໜ້າຮັກກວ່າ? ໂຕຈິງໜ້າຮັກກ່ອນ. ດັອກເຕີນີ້ເວົ້າເປັນເດີ ອໍ ຄວາມຈິງເດ້ນີ້ ຄວາມຈິງບໍ່? ແມ່ນ ດັອກເຕີເພັດນະຄອນ ນີ້ເສື້ອນີ້ຄຸ້ນໆເດ້ ນ້ຳລ້າງມື ມີແຕ່ເຮົາບໍ່ໄດ້ ບໍ່ຕູນຍັງໄດ້ເບິດ ມື້ນັ້ນນີ້ເຮົາບໍ່ໄດ້ເຮັດ ບໍ່ວ່າງອີ່ຫຼີມື້ນັ້ນ ໄປລ້າງມື ຮະ? ລ້າງມື ລ້າງແລ້ວ ມາເດີ ກິນເຂົ້າເດີ ກິນເຂົ້າເດີ ນ້ອງເດີມ ລ້າງມື ແລ້ວ ແລ້ວ ແລ້ວລະ ແລ້ວ ຕອນໃດ? ຢູ່ພຸ້ນລະ ຢູ່ໃສ? ຢູ່ພຸ້ນ ຢູ່ຮ້ານຊື້ເຄື່ອງນີ້ ກິນ ມາ ມາ ນ້ອງເດີມ ພຸ້ນ ໄປນັ່ງ ນັ່ງກິນນຳກັນ ນ້ອງກິນອີ່ມແລ້ວ ກິນເປັນໝູ່ຈຸອາຍ ກິນ ມາ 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 ພີ່ນ້ອງ ມາເດີ ມາແວ່ມາຢາມ ດົນບໍ່ໄດ້ມາພີ່ນ້ອງເອີຍ ບໍ່ວ່າກັນເດີ ຕັ້ງກ້ອງແບບໃດລະມັນຊິໄດ້ ດຽວເດີ ຍົກກ້ອງອີກ ວ່າຂໍອະນຸຍາດເດີ ຫານີ້ກ່ອນ ຕັ້ງ ຕັ້ງ ເດີພີ່ນ້ອງເດີ ມາກິນເປັນໝູ່ເອົາ ກຳລັງກິນເຂົ້າແລ້ວ ຊິລວກໝີ່ ລວກໝີ່ກິນ ດຽວກະ ໄປເດີ ມາ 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 ໂດຍ ມາ ມາເດີ ກິນ ກິນ ບໍ່ຫຼິ້ນກໍໄດ້ ໂທລະສັບປະກ່ອນ ກິນເຂົ້ານຳກັນ ກິນນ້ອງດື່ມອີ່ມແລ້ວ ມາກິນເປັນຜູ້ເປັນເພື່ອນນະ ນະ ເຈົ້າຂອງເຮືອນບໍ່ກິນມັນບໍ່ງາມເດ້ ມັນບໍ່ແຊບ ກິນນ້ອງດື່ມກໍດີໃຈແລ້ວ ບໍ່ແມ່ນ ໃຫ້ຊີມນະ ເຈົ້າຂອງເຮືອນພາກິນ ບໍ່ເຄີຍວ່າແຖວບ້ານເຮົາ ຢ້ານຫວ່ານຢາເດ້ ຢ້ານນ້ອງເດີມໃສ່ນີ້ເຮົາຕາຍສອງຄົນ ນ້ອງເດີມລອດ ກິນເດ້ ບໍ່ກ້າກິນເຂົ້າເດ້ ນ້ອງບໍ່ກິນ ກິນ ກິນແຕ່ຕອນບໍ່ໄດ້ ເອົາ ຈົບ ຍັບມາຈະບໍ່ເຫັນແດ່ ບໍ່ເຫັນ ໂອ້ ລືມເບິ່ງ ປີນກ້ອງ ບໍ່ ໄດ້ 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 ໄດ້ແລ້ວ ໄດ້ແລ້ວ ມາ ມາເດີພີ່ນ້ອງ ເບິດສູ່ຄູ່ສູ່ຄົນ ກິນເຂົ້າ ເຮືອນນ້ອງເດີມຄືເກົ່າ ມານ້ອງມາ ມາກິນເຂົ້າ ມານ້ອງເດີມ ກິນ ກິນ ມາຈົກໃຫ້ ນ້ອງເດັ່ນກິນແລ້ວບໍ່? ກິນແລ້ວ ຫາກະກຳລັງແລ້ວກິນເຂົ້າ ອໍ ມາກິນເຂົ້ານຳກັນ ຈ້າ ບໍ່ລັງກຽດດັອກເຕີເດ້ ດັອກເຕີເດ້ນີ້ ອີ່ມລະ ອີ່ມ ນະ ຈັກຄຳຈັກໄດ້ນະ ຈຳ ຄຳໃຫຍ່ເລີຍ ຈິງຫາລັງໃໝ່ເດ້ ກິນນະນະ ຈະບໍ່ຍິນວ່າໄຊພົນເວົ້າໃນຄລິບເຮົາ ໄຊພົນເວົ້າ ບັດນະເຮົາກໍແປດໄປແກ ມັນໄປຊ່ວຍງົວເດ້ ງົວເກີດລູກ ພາສາລາວມັນກໍແປດ ພໍດີເຮົາກໍແບບ ບໍ່ເປັນຫຍັງບໍ່ເພິ່ນ ແລ້ວກໍປາ ມາກັບແຟນ ມາ ວ່າແບບ ກິນເຂົ້າພີ່ນ້ອງ ເຂົາກໍຕ່າງກັນ ຕົວກິນເຂົ້າ ໄດ້ຢູ່ ໄດ້ຢູ່ ນະ ດັອກເຕີນະ. ຄຳໃຫຍ່ລະ ຊວນໄປຮັບເຈົ້າເລີຍ ມາເດີພໍ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງນະ ກິນເຂົ້ານຳກັນ ກິນເຂົ້າບ້ານນ້ອງເດີມ ມານ້ອງມາ ມາໄດ້ຍິນຂຽດບໍ່? ຈ້າ ມາກິນນ້ອງເດີມ ມາກິນເປັນໝູ່ຢູ່ອ້າຍ. ຂໍໂທດຫຼາຍໆ ແລ້ວຖ້າກິນແລ້ວສຽງດັງ ທີ່ຈິງແລ້ວ ເວລາເຮົາເບິ່ງຄລິບຄົນກິນເຂົ້າ ຖ້າຄົນສຽງງຽບ ແບບກິນງຽບ ມັນບໍ່ແຊບ ເວລາຄົນກິນກັກໆ ກັກໆ ກຸກກັກ ແບບຫິວເລີຍ ຕອນກາງຄືນນະ ຄືເຮົາກິນ ນ້ອງເດີມ ກິນໄໝເດີມ? ກິນ ກິນ. ບໍ່ພົນບໍ່ໄດ້ມາຫາບໍ່? ບໍ່. ອ້າຍສາຍຝົນຄາວຽກ ໄປຮອດກາແຟ. ລົດແຊັດຫາບໍ່? ໂດຍ. ດີເນາະ. ຮູ້ຈັກແຕ່ບ່າວພອນ ບ່າວໂຕນ ບ່າວເຈັດນະ. ຮູ້ຈັກບໍ່ພວກນີ້? ຮູ້ຈັກບໍ່ເຮົາ? ຮູ້ຈັກບໍ່? ໃຜຄືວາງສາຍ? ໃຜໂທມາ? ເຮັດ ແມ່ ແມ່. ປະມານ ຮັບໂລດ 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 ຮັບແມ່. ຢ້ານຊິລົບກວນຖ່າຍຄລິບ. ໄດ້ ໄດ້ ບໍ່ເປັນຫຍັງ ຮັບໄດ້ ຜູ້ໃຫຍ່ກໍໂທມາ. ຢ້ານເຂົາຊິເບິ່ງຜິດປົກກະຕິເດ້ ຄັນວ່າສາຍ. ຮັບ ບອກວ່າກຳລັງຖ່າຍຄລິບຢູ່. ຄືເຄີຍເຫັນໃນເຟສ. ແມ່ນບໍ່? ໂດຍ. ຫັ້ນ ໄປນຳກັນເນາະ. ໄປ ອ້າຍໄປເຮັດອັນນັ້ນ ວຽກຢູ່ຫວຽດບໍ່? ບໍ່ແມ່ນ ໄປຮຽນ ໄປຮຽນ. ໂດຍ. ເຫັນອ້າຍລົງສະຕໍຣີ ລອງເບິ່ງ. ເປັນໝູ່ກັນຕອນໃດ? ຮະ? ແຕ່ດົນແລ້ວ ແຕ່ດົນແລ້ວ. ຮະ? ແຕ່ດົນ ແຕ່ບໍ່ເຄີຍເຫັນຕົວຈິງ. ເຄີຍເຫັນຕົວຈິງໄງ ຕ່າງຄົນຕ່າງເຄີຍເຫັນຕົວຈິງເປັນແບບໃດ? ນ້ອງເດີມເປັນແບບໃດ? ນ້ອງເດີມບອກກ່ອນ. ນ້ອງເດີມ ກໍໜ້າຮັກ ເປັນຄົນຜິວຂາວ. ບໍ່ເຈັບກັບນີ້ ດັອກເຕີນີ້ຜູ້ໃດຂາວ? ອ້າຍກັບຜູ້ນີ້ນີ້ ອ້າຍຜູ້ນີ້ຜູ້ໃດຂາວ? ອ້າຍຂາວກວ່າ. ເຮົານີ້ຂາວກວ່າ. ບໍ່ ອ້າຍນັ້ນ. ຄິດວ່າອ້າຍເຈັບຂາວກ່ອນ. ມື້ໜ້າບໍ່ຕ້ອງມານຳກັນ. ເຈົ້າເປັນສັດຕູຂ້ອຍແລ້ວ ເຫັນບໍ່? ທີ່ຈິງລົບກວນເພິ່ນນະ. ຕອນນັ້ນກໍໄປນຳກັນ ຄລິບແລກທີ່ບໍ່ຕູນໄປກັບບໍ່ເຈັບ ບໍ່ຕູນໄປຄັ້ງແລກເລີຍ ກໍໄປພ້ອມເຈົ້າຄືກັນ ໄປພ້ອມນີ້ ແຕ່ວ່ານີ້ມືກອງ ລາວມາແຕ່ຫວຽດ. ເອົາ ມາກິນແມ່ເຖົ້າ ກິນເຂົ້າ. ກິນໃຫ້ມັນອີ່ມ. ແຊບບໍ່? ແຊບຫຼາຍ. ແຊບຍ້ອນກິນຢູ່ນີ້ເລີຍ. ແຊບຍ້ອນຫິວ. ໂອ້ ລະວ່າຢູ່ປ່າເນາະ ເຂົາວ່າຢາກ ເນາະ ໄດ້ແລ້ວ ໄດ້ແລ້ວ ມີຢູ່ເຂົ້າ ຫຼາຍລະ. ຈະຈາກະ ຈາ ຈາເດີ. ວ່າເນາະ ໄດ້ແລ້ວ ມີແລ້ວ. ຄັກຢູ່. ຄັນນ້ອງເດີມມີເງິນນີ້ ເຮັດກໍຄືເຂົາເຈົ້າກໍເຮັດໃນເມືອງເນາະ ເຮືອນຄົວເນາະ. ເຮັດບ່ອນລ້າງຖ້ວຍ ສ່ຳນີ້ກໍງາມແລ້ວ. ບໍ່ເຮັດບ່ອນລ້າງຖ້ວຍເລີຍຢູ່ເທິງນະ. ເຂົ້າໃຈບໍ່ ທີ່ຂ້ອຍເວົ້າ? ມາແມ່ເຖົ້າ. ຈ້າ. ບໍ່ຄັກເນາະ ເຈົ້າຢືນເບິ່ງແມ່ເຖົ້າ ເຮົາລະກິນ ເຈົ້າຢືນເບິ່ງແບບກືນນ້ຳລາຍ ມັນບໍ່ໄດ້ປານໃດ. ກິນເຂົ້ານຳກັນມາ. ສະບາຍດີຕິຊ່ວງນີ້ນ້ອງລຳ? ສະບາຍດີ. ສະບາຍດີບໍ່? ສະບາຍດີ. ອ້າຍເຈັບເດ ສະບາຍດີບໍ່? ອ້າຍບໍ່ສະບາຍດີປານໃດ. ເປັນຫຍັງ? ບໍ່ຄ່ອຍສະບາຍດີປານໃດ ວິວຕົກ. ມາແມ່ເຖົ້າ ມານັ່ງ ມານັ່ງຢູ່ນີ້. ນັ່ງ ມາ ມາ. ເຂົ້າມາ ເຂົ້າມາເລີຍ. ເຂົ້າມາ ໄປເດີນະ ມັນຈັກຮູ້ສຶກຈັ່ງໃດ. ແມ່ເຖົ້ານັ່ງຢູ່ນີ້ ນັ່ງນີ້ ໂອເຄ ນີ້ ນັ່ງເດີມຫຍັບມາ. ນ້ອງຊິມບໍ່ໄດ້ມາບໍ່ ນ້ອງຊິມ? ບໍ່. ນີ້ແມ່ເຖົ້າ ນີ້ ມາກິນ ຈ້າ. ແມ່ເຖົ້າ ມາກິນ. ແບບນີ້ ແບບນີ້. ເອົາ ຕຳ ຕຳບັກຫຸ່ງ. ບໍ່ເປັນຫຍັງ ບໍ່ເປັນຫຍັງ ເຫັນກໍໄດ້ ກິນລະ ກິນນຳກັນ. ນີ້ ກ້ອຍ ຈ້າ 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 ກິນ ໃສ່ ກະ ຈ້າ ກະ ຢ້ຽມອີກລະ ຢ້ຽມອີກລະ ໃຫ້ກະລືມເອງ ໜ້າຮັກນັ້ນໆ. ບໍ່ທັນໃສ່ ຕົວນັ້ນກໍໄດ້. ຈ້າ ກິນ ນີ້. ໂອ້ຍ ສວນແຕ່ບາງຢ່າງເນາະ. ຕ້ອງເອົາສວນ ເລືອກເຂົ້າເດີແມ່ເຖົ້າເດີ ເຂົ້າຕົວແດ່. ແນວນີ້ກໍຄືຢູ່ ແນກແດດ. ນີ້ເຂົ້າເບິດແລ້ວກໍບອກ ບໍ່ເຈັບເຮັດຈຳເຂົ້າຕົວເອງເລີຍ ເບິດແລ້ວກໍບອກເລີຍ. ນ້ອງເດີມໜຶ້ງ ໜຶ້ງໃໝ່ນະ ມັນເບິດ. ຖ່າຍໄດ້ບໍ່? ຮະ? ເລື່ອງເຂົ້າເບິດ ໃຫ້ນ້ອງເດີມໜຶ້ງໃໝ່. ແລ້ວ ໂອ້ຍ ເອົາ ມາໃຫ້ຕິກາເຈດ ຈ້າກະ ກິນເດີເນາະ. ກິນ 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 ກິນໃຫ້ມັນອີ່ມທ້ອງນະເດີ. ນ້ອງຊິມມາຫຼິ້ນຕະຫຼອດບໍ່ທາງນີ້? ມາຫຼິ້ນຕະຫຼອດ. ເນາະ ແນວໃດເຂົ້ານ້ຳຕຳປານ້ອງຊິມຍັງຢູ່ບໍ່? ຍັງ. ເຂົ້າສານເດ້ ຍັງມີຢູ່ບໍ່? ຍັງມີ. ດີແລ້ວ. ມາກິນ ກິນເລີຍ ໄດ້ ໄດ້ ກິນ ກິນ ກິນຫຼາຍໆເດີແມ່ເຖົ້າເດີ. ເອົາ ກິນ ຕ້ອງອາຍ ບໍ່ເປັນຫຍັງ ເພື່ອນລູກເພື່ອນຫຼານ. ໃຫ້ເຮົາລະບໍ່ ເຮົາລະກິນເລີຍໄດ໋ນີ້. ໄດ້ ກິນໂລດ. ກວ່າ. ນ້ອງເດີມອີ່ມແລ້ວ ໄປໃຫ້ພີ່ນ້ອງເອີຍ ກິນເຂົ້າລຽບຮ້ອຍແລ້ວ. ຈ້າກະນີ້ ຢາກ ຈ້າ ກິນຫຼາຍໆ ແລ້ວແມ່ເຖົ້າ. ບໍ່ມີວຽກພີ່ນ້ອງເອີຍ ຄລິບນີ້ບໍ່ມີສາລະເດີພີ່ນ້ອງເອີຍ. ບໍ່ມີນ້ຳ ເອົາພໍແລ້ວເດີ. ເບິ່ງນ້ຳ ເບດ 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 ນ້ຳກັນຕອງ. ບາຍນະ ກິນນ້ຳຢູ່ນີ້ ບັດກາງຄືນເດ້ນ້ອງຫິວເຂົ້າ ຫິວນ້ຳເດ້. ກະຈອກຢູ່ເທິງ. ອໍ ໂດຍໆ ມາ ມາ ແມ່ເຖົ້າກິນ ຕ້ອງອາຍເດີ. ໂດຍ ມື້ອື່ນໄປໃສນ້ອງເດີມ? ຄືເກົ່າບໍ່? ຄືເກົ່າ ບໍ່ໄດ້ໄປໃສ. ພັກຜ່ອນ. ນ້ອງຊິມມື້ນີ້ໄປໃສ? ຍັງຄືກັນບໍ່? ຍັງຄືກັນ. ພັກຜ່ອນນະ. ອີ່ມບໍ່? ອີ່ມແລ້ວ ອີ່ມແລ້ວ. ກິນແດ່ແມ່ເຖົ້າ. ຕາມສະບາຍເດີ ເຈົ້າ. ເວົ້າພາສາລາວ FC ບໍ່ຮູ້. ກໍເອົາເຂົາເຈົ້າມາຫາຍ. FC ບໍ່ຮູ້ FC ຄິດວ່າແມ່ເຖົ້າເວົ້າຫຍັງ. ບໍ່ມີເງິນ. ບໍ່ມີເງິນຊິຊື້ເຂົ້າ. ບໍ່ມີເງິນຊື້ ກິນກັບຢາກກໍບໍ່ມີ. ອໍ ລູກຫຼານເດ້? ເອີ ລູກຫຼານ ແນວໃດ ລູກຫຼານບໍ່ມີບໍ່ ລູກຫຼານ? ກະຈຳກະເນີມລູກຫຼານເອີຍ. ແນວໃດ ບໍ່ເຂົ້າໃຈ. ລູກຫຼານເດ້ ບໍ່ໄດ້ຫາບໍ່ ເຂົ້ານ້ຳຕຳປາໃຫ້ແມ່ກິນ? ແນວໃດຄືມິດ? ກະຈຳມາເລີຍ ປີກະລາວ. ບໍ່ ເວົ້າພາສາເຮົາກໍໄດ້. ແມ່ເຖົ້າເວົ້າພາສາເຮົາກໍໄດ້ ເຮົາ ຜູ້ນີ້ຊິແປ. ມັນຕະກະງ່າຍ ກະວ່າແບບເອົາເງິນບໍລິຈາກ ຕະກະຍັງຄ່ອຍຍັງແບບຜູ້ເປັນໄງ. ບໍ່ ຜູ້ຢູ່ນຳແມ່ຫັ້ນນະ ຜູ້ຢູ່ນຳແມ່ເຖົ້າ ເຂົາບໍ່ຫາບໍ່ ຫຼືວ່າຈັ່ງໃດ? ເຂົາຫາ. ຫຶ? ບໍ່ຫາ. ເຂົາບໍ່ຫາ. ໂອ້ຍ ກໍຈຽບເລີຍເຂັບ ຈຽບຮັບຈ້າງ ທີ່ອຸພາກດັງປະ ນ້ອງເດືອນ 11 ໃນວາຍຢູ່ບໍ່? ຈັງ ອໍ ດຽວນີ້ບໍ່ມີເຂົ້າສານກິນບໍ່? ບໍ່ແມ່? ເອົາໄປນອນໃນດັກເຂົາໃຊ້ໄປຈັບອີກ. ເບິດລະ ໝົດ. ມາ 2 ລ້ານ. ລູກໄປທຳງານ. ເຮັດໄປຫຍັງ? ແບບລູກຢູ່ເຮືອນເດ້ ສະພາຍອີຫຍັງ? ລູກສະພາຍອີຫຍັງ? ນີ້ ເຕະນຳຢັດຫຍັງເນາະ? ລູກສະພາຍເດ້. ກະຫາຍໃໝ່ໆ. ມັນເປັນຢັດອີຫຍັງຢູ່ຫວາ? ໄປເບິດ. ເຫຼືອແຕ່ແມ່ກັບພໍ່ສອງຄົນ. ນ້ຳໜັກຫຍັງອັນຫຍັງ? ອ້າຍຄົນຫຼໍ່ເດ້ ບໍ່ໄດ້ເອົາເຂົ້າມາໃຫ້. ເອົານຳລູກຫຼານວ່າຊິໄປຫຍັງ? ລູກຄົນອື່ນເດ້ ຫຼາຍຢູ່ເດ້ລູກແມ່ເດີ. ຫຼາຍ ອ້າຍນ້ອຍ ຊ່າງລາມ ແລ້ວກໍອ້າຍຫຍັງ? ກໍໄດ້ມາໃຫ້ເບິ່ງເນາະ. ອ້າຍຫຍັງເນາະ? ຜູ້ໃດ? ເລິກ ແລ້ວກໍອ້າຍຄົນຫຼໍ່ ຫ້າຄົນ. ຫ້າຄົນມາແຕ່ກັບອາປາກັບພໍ່ຈາມມານັ້ນກໍເບິ່ງເພິ່ນດັງ. ເຂົາກໍບໍ່ພໍກິນ. ເຂົ້າໃຈລະ ຄວາມໝາຍທີ່ແມ່ລາວເວົ້າກໍຄື ຄວາມໝາຍທີ່ແມ່ລາວເວົ້າ ລູກຫຼານກໍບໍ່ມີຄືກັນ ກໍເລີຍແບບບໍ່ໄດ້ໃຫ້ຫັ້ນນະ ເພາະວ່າໃຫ້ກໍໃຫ້ນ້ອຍ ເພາະວ່າລູກຫຼານກໍບໍ່ມີຫຍັງຊິກິນ ກໍຄືອ້າຍຄົນຫຼໍ່ກັບນ້ອງຊິມປະມານນັ້ນ. ໃນເກົ່ານີ້ມີບາດ. ເພາະວ່າເຂົາເຈົ້າກໍມີລູກຫຼານຄືກັນ ກໍເລີຍແມ່ກໍເລີຍອົດ. ສະແດງວ່າບໍ່ມີເຂົ້າສານກິນລະ. ເອົາຄື ວ່ານີ້ ຄັນລູກຖືກເລກມື້ແລງນີ້ ຊື້ໃຫ້ເຂົ້າສານສອບໜຶ່ງ. ເລກເອົາມາ ຄັນເຮົາຖືກເລກ ໄປກໍໃຫ້ດັງມາກໍເບິ່ງ. ເຂົ້າໃຈ ລູກຫຼານເຂົ້າໃຈແລ້ວ. ອ້າວ ເຂົ້າໃຈ ລູກຫຼານກໍບໍ່ມີຄືກັນ. ອໍ ລູກເຂົ້າໃຈ ແຕ່ຖ້າລູກຖືກເລກອີກ ລູກຊິຊື້ໃຫ້ແມ່ເຂົ້າສານສອບໜຶ່ງ. ນຳນ້ອງວາຍ ບ່ອນວາຍ ລັງສະປານໄປກໍ. ກິນ ກິນໄປເຖາະ ກິນເບິດເລີຍໂຕນີ້ ເສຍດາຍ. ວາງຢາໃສ່ບ່ວງນີ້. ຈັກນາທີລະ? ວາເລັນທາຍຫຼິ້ນໃສ? ບໍ່ໄດ້ຫຼິ້ນໄປໃສ ຄືກັນ. ອ້າຍກໍນອນ ນອນໄລຟ໌ສົດ ໄລຟ໌ສົດ ແຕ່ວ່າລືມໄມນີ້ແຫຼະ ໄມນີ້ແຫຼະ ນີ້ ໄມນີ້ບໍ່ມີ. ໄລຟ໌ສົດບ່ອນເຂົາເຈົ້າເອົາກອງບຸນ ຫຼັງຈາກນັ້ນກໍເມືອ ເມືອແລ້ວກໍໄລຟ໌ສົດຢູ່ເຮືອນອີກ ໄລຟ໌ສົດຢູ່ເຮືອນກໍຄືເກົ່າ ແບບສຽງແມ່ລາວເວົ້າ ຜູ້ໃຫຍ່ທີ່ວ່າຊື້ລົດໃຫ້ຫັ້ນນະ ເອົາລົດໃຫ້ ເວລາເຮົາໄດ້ຍິນ FC ບໍ່ຍິນອີກແບບນັ້ນ ເພາະວ່າບໍ່ມີໄມ ເພາະວ່າມັນເບົາແຮງພີ່ນ້ອງ. ພໍດີວ່າ FC ໄດ້ຍິນ ເຮົາບໍ່ໄດ້ຍິນອີກ ແມ່ເພິ່ນເວົ້າຫຍັງ ກໍເລີຍ ຈັບໃຈຄວາມບໍ່ໄດ້. ຖາມວ່າລົດນັ້ນໄດ້ບໍ່? ບໍ່ໄດ້. ໄປເອົາແລ້ວມັນແພງ ເຮົາຕ້ອງເສຍເງິນ ຜູ້ໃຫ້ກໍເສຍລົດ ເຮົາກໍເສຍເງິນ ມັນບໍ່ແຟປານໃດ ໃນຕົນຜູ້ໃຫ້ຫັ້ນນະ ວ່ານັ້ນ ເຮົາກໍບໍ່ມີເງິນໄປເອົາ ກໍເລີຍກໍບໍ່ໄດ້. ແມ່ເພິ່ນວ່າຊິຂາຍລົດ ສົ່ງເງິນມາໃຫ້ ວ່າລໍຖ້າ ບໍ່ຮູ້ວ່າມື້ໃດ ກໍຖ້າໄປຫຍັງເອີ້ນວ່າ ໄປຂາຍນະ ເຈົ້າຂາຍຄັນໄດ້ຢູ່ແສນປາຍ ຫຼື 200,000 ວ່າແມ່ຊິເອົາເງິນ ຊິຂາຍເລີຍ ເງິນ 100,000 200,000 ຊິຂາຍ. ຄັນບໍ່ໄດ້ ກໍຊິຫາຮ້ານແບບ ຮ້ານແບບວ່າທີ່ເຂົາໃຫ້ລາຄາສູງ ແຕ່ວ່າແມ່ເພິ່ນສົ່ງຮູບໃຫ້ແລ້ວ ເຮົາກໍເຫັນຢູ່ ເຂົາປະກາດມັນບໍ່ຮອດແສນລົດນັ້ນ. ເປັນຫຍັງຄືວ່າຈັ່ງຊັ້ນ? ເພາະວ່າລົດລຸ້ນເກົ່າແດ່ນະ. ພໍດີເຂົ້າໄປເບິ່ງ ເຂົາປະມູນຂາຍ ສ່ວນຫຼາຍກໍຂາຍບໍ່ຮອດ ປະມານ 60,000 ລົດນັ້ນ. ແມ່ເພິ່ນກໍເວົ້າແບບນັ້ນ ແຕ່ວ່າຢາກຂາຍມັນໄດ້ແສນ ໃຫ້ເຮົາໄດ້ເງິນຫຼາຍ ແຕ່ວ່າທາງຮ້ານໃດກໍເຂົາບໍ່ເອົາ ແສນປາຍ 200,000 ນະ ເຂົາບໍ່ເອົາ ແຕ່ວ່າ 6 70,000 ໄດ້ຢູ່ລົດນັ້ນ ເຂົາວ່າແບບນັ້ນ. ສະແດງວ່າມັນກໍໄປຮ້ານໃດກໍບໍ່ໄດ້ ປະມານນັ້ນແຫຼະ. ໂອເຄ ອີ່ມ ບັດນີ້ ໃຈຫຼາຍໆ ນ້ອງເດີມເດີ. ໂດຍ. ເບິ່ງຈັກນາທີເລີຍ ປາດໂທ້ ພີ່ນ້ອງເອີຍ 26 ນາທີແລ້ວ. ໄປ ບັດນີ້ ພວກພີ່ນ້ອງ ບ່າວເຈັບກໍບໍ່ມີຫຍັງມາກມາຍກ່າຍກອງ ມາແບກກິນເຂົ້າເປັນພາລະນ້ອງເດີມເນາະ. ພົບກັນຄລິບໜ້າ ສຳລັບຄລິບນີ້ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ໄປ ບາຍບາຍ.